ໃນວັນທີ 11 ສິງຫາ 2026 ນີ້, ທ່ານ ໂສພົນ ສາລາ ປະທານລັດຖະສະພາ ແລະ ສະພາຜູ້ແທນລາຊະດອນແຫ່ງລາຊະອານາຈັກໄທ ພ້ອມດ້ວຍຄະນະ ໄດ້ເຂົ້າວາງພວງມາລາ ແລະ ເຊັນປຶ້ມໄວ້ອາໄລຕໍ່ການຈາກໄປຂອງສະຫາຍ ໄຊສົມພອນ ພົມວິຫານ ອະດີດກຳມະການກົມການເມືອງສູນກາງພັກ, ອະດີດປະທານສະພາແຫ່ງຊາດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນໂອກາດນີ້, ຕາງໜ້າສະຖານທູດໄທປະຈຳລາວ ຍັງໄດ້ນຳເອົາພວງມາລາພະລາຊະທານຈາກສົມເດັດພະກະນິດຖາລາດເຈົ້າ, ກົມສົມເດັດພະເທບ ພະລັດລາຊະສຸດາ ສະຫຍາມບໍລົມມະລາຊະກຸມາລີ, ມາວາງເພື່ອໄວ້ອາໄລຕໍ່ການຈາກໄປຂອງສະຫາຍ ໄຊສົມພອນ ພົມວິຫານ. ນອກນັ້ນ, ຄະນະປະທານສະມາຄົມໄທລາວເພື່ອມິດຕະພາບ ກໍໄດ້ເຂົ້າວາງພວງມາລາ ແລະ ເຊັນປຶ້ມໄວ້ອາໄລ, ພ້ອມທັງນຳເອົາພວງມາລາຈາກທ່ານນາຍົກລັດຖະມົນຕີ, ທ່ານຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງຕ່າງປະເທດ ແລະ ກະຊວງກະລາໂຫມແຫ່ງລາຊະອານາຈັກໄທ ເຂົ້າມາວາງເພື່ອໄວ້ອາໄລຕໍ່ການຈາກໄປຂອງສະຫາຍ ໄຊສົມພອນ ພົມວິຫານ ເຊັ່ນດຽວກັນ.